ສະບາຍດີໝົດທຸກຄົນ, ສຳລັບຄລິບນີ້ຂ້ອຍກໍຈະມາສອນວິທີລົງທະບຽນ Binance ໃນປີ 2024 ວ່າມັນມີວິທີສະໝັກແບບໃດ. ເຮົາມາເບິ່ງຄລິບນີ້ກັນເລີຍ. ກ່ອນທີ່ທຸກຄົນຈະສະໝັກ Binance ເນາະ, ທຸກຄົນຕ້ອງມີແອັບພລິເຄຊັນຂອງ Binance ເນາະ, ກໍຄືສາມາດເຂົ້າໄປໂຫຼດໃນ App Store ຫຼືວ່າ Play Store ໄດ້ເນາະ, ພິມຄຳວ່າ Binance ເນາະ, ມັນຈະເປັນແອັບຕົວນີ້ ແລ້ວກໍຕິດຕັ້ງດາວໂຫຼດໃຫ້ສຳເລັດເນາະ. ຫຼັງຈາກທຸກຄົນດາວໂຫຼດແລ້ວເນາະ, ແມ່ນໃຫ້ທຸກຄົນຄລິກເຂົ້າມາແອັບ Binance ນີ້ເລີຍ ແລ້ວມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນກົດເຂົ້າໄປຄຳວ່າລົງທະບຽນເນາະ. ແລ້ວຫຼັງຈາກນັ້ນແມ່ນໃຫ້ທຸກຄົນກົດຄຳວ່າສ້າງບັນຊີ Binance ເນາະ ແລະ ມັນຈະເດ້ງມາໜ້ານີ້ເນາະ, ແມ່ນໃຫ້ທຸກຄົນໃສ່ຊື່ອີເມວເນາະ, ເພາະວ່າຂັ້ນຕອນໃນການສະໝັກ Binance ຕ້ອງໃສ່ອີເມວເນາະ. ຫຼັງຈາກເຮົາໃສ່ອີເມວສຳເລັດແລ້ວ ແມ່ນກົດຕໍ່ໄປເດີທຸກຄົນ. ມັນຈະເດ້ງມາໜ້ານີ້ເນາະ, ແມ່ນມັນຈະສົ່ງລະຫັດອີເມວມາທາງແອັບອີເມວຂອງເຮົາເນາະ, ແມ່ນໃຫ້ເຂົ້າໄປຄັດລອກເອົາລະຫັດຕົວນັ້ນມາວາງໃສ່ນີ້ເນາະ, ກໍຄືເຂົ້າໄປແອັບອີເມວເນາະ. ມັນຈະສົ່ງຂໍ້ຄວາມມາທາງອີເມວເນາະ, ແມ່ນເປັນຂໍ້ຄວາມຕົວນີ້ເລີຍ, ເປັນຂໍ້ຄວາມຂອງ Binance ເນາະ, ຄລິກເຂົ້າໄປເລີຍ ແລ້ວມັນຈະສົ່ງລະຫັດມາຫົກຕົວເລກເນາະ, ກໍຄືຕົວນີ້ເລີຍ, ຄັດລອກໄປວາງໃສ່. ຄັດລອກມາວາງໃສ່ນີ້ເລີຍ. ຫຼັງຈາກຄັດລອກມາວາງແລ້ວ ມັນຈະເດ້ງມາໜ້ານີ້ເນາະ, ກໍຄືແມ່ນໃຫ້ເຮົາສ້າງລະຫັດຜ່ານຂອງ Binance ເຮົາເນາະ, ກໍຄືສ້າງປະມານແປດຕົວອັກສອນ ແລະ ຕ້ອງມີຕົວເລກນຳເນາະ. ອັກສອນເປັນພາສາອັງກິດເດີທຸກຄົນເດີ, ມີຕົວອັງກິດພິມໃຫຍ່ ແລ້ວກໍພິມນ້ອຍປະປົນກັນໄປເນາະ. ຫຼັງຈາກນັ້ນກົດຕໍ່ໄປ. ມາຮອດຂັ້ນຕອນນີ້ເນາະ, ມັນຈະຂຽນຄຳວ່າຍິນດີຕ້ອນຮັບເຂົ້າຮ່ວມເນາະ, ທ່ານມີຜູ້ເຊີນບໍ່? ແມ່ນແລ້ວເນາະ. ຖ້າທຸກຄົນໃສ່ລະຫັດເຊີນນີ້ເນາະ, ມັນຈະມີຮັບສ່ວນເປີເຊັນສ່ວນຫຼຸດໃນການໂອນຫຼຽນເນາະ, ຄ່າທຳນຽມມັນຈະຫຼຸດລົງເນາະ. ແມ່ນໃຫ້ທຸກຄົນໃສ່ເດີ, ຖ້າວ່າບໍ່ໃສ່ມັນຈະບໍ່ມີສ່ວນຫຼຸດເລີຍເນາະ. ແມ່ນໃຫ້ທຸກຄົນໃສ່ຕາມນີ້ເລີຍເນາະ, ລະຫັດເຊີນເນາະ, ເປັນລະຫັດສ່ວນຫຼຸດ 20% ເນາະ, ເວລາທີ່ເຮົາເຮັດທຸລະກຳ ຫຼືວ່າໂອນຫຼຽນຜ່ານບລັອກເຊນ ຜ່ານເຊນອື່ນເນາະ, ມັນຈະຫຼຸດໃຫ້ 20% ເດີ. ຖ້າວ່າທຸກຄົນບໍ່ໃສ່ເນາະ, ມັນຈະບໍ່ຫຼຸດເດີ. ຖ້າວ່າທຸກຄົນໃສ່ແລ້ວ ແມ່ນທຸກຄົນສືບຕໍ່ເລີຍເນາະ ຫຼືວ່າກົດຕໍ່ໄປ. ຫຼັງຈາກເຮົາສະໝັກແລ້ວເນາະ, ມັນຈະເດ້ງມາໜ້ານີ້ເນາະທຸກຄົນເນາະ, ກໍຄືມັນຈະໃຫ້ຢືນຢັນຕົວຕົນເນາະ. ສຳລັບຄລິບນີ້ຂ້ອຍຈະຍັງບໍ່ທັນສອນຢືນຢັນຕົວຕົນເທື່ອເນາະ. ຫຼັງຈາກເຮົາສະໝັກແລ້ວ ເຮົາກໍສາມາດມາເບິ່ງລາຄາຂອງຫຼຽນໄດ້ເນາະ, ແລ້ວກໍກຣາຟຂອງບິດຄອຍນີ້ເປັນຈັ່ງໃດ, ລາຄາຂອງບິດຄອຍໃນປັດຈຸບັນເນາະ, ຄລິກເຂົ້າໄປເລີຍເນາະ, ມັນຈະເດ້ງມາໜ້ານີ້ເນາະ, ເຫັນບໍ່? ເຮົາກໍສາມາດເບິ່ງກຣາຟຢູ່ໃນ Binance ໄດ້ເນາະ. ແລ້ວເຮົາກໍສາມາດເບິ່ງກຣາຟ 30 ນາທີໄດ້ເນາະ, ກຣາຟ 5 ນາທີໄດ້. ສຳລັບຄລິບນີ້ຈະເປັນຂັ້ນຕອນໃນການສະໝັກຊື່ໆເດີທຸກຄົນເດີ. ແລ້ວຄລິບໜ້າຂ້ອຍຈະມາສອນວິທີຢືນຢັນຕົວຕົນເນາະ, ຕໍ່ຈາກຄລິບທີ່ສະໝັກນີ້. ໂອເຄ, ເຮົາຈະໄປເບິ່ງຄລິບທີສອງກັນເລີຍ.